ມັນງາມ ແຕ່ວ່າມັນບໍ່ເປັນໝາກ ໝາກມັນບໍ່ໄດ້ຫຼາຍ. ຢ່າງເກັ່ງກະບໍ່ໄດ້ເປັນໝາກເລີຍ ມັນໃຫຍ່ຊື່ ໆ ໃຫຍ່ແຕ່ຕົ້ນຊື່ໆ ແບບນີ້. ໂດຍ. ຫ້ວຍ ເຈົ້າເບິ່ງນີ້ໃດມັນຈັ່ງຈັກມັນອັນນີ້? ນີ້ນະ ເຈົ້າເບິ່ງລັກສະນະມັນແບບໃດມັນຈັ່ງວ່າ ເປັນ? ອໍ ນີ້ ເບິ່ງນີ້ ມັນຈະດົກແລ້ວນີ້ ເຫັນ? ອໍ ເອົ້າ ລົກ ມັນລົກ ຍັງຊິລົກມັນຢູ່. ໂອ້ຍ ນີ້ມັນຊິໄດ້ຫຍັງ ບໍ່ໄດ້ເປັນເລີຍ. ຄັນມັນຊ່ຳນີ້ມັນເປັນແລ້ວ. ໂອ້ ສະແດງວ່າມັນເປັນຕົ້ນທີ່ວ່າມັນຂຶ້ນມາເອງເນາະ. ເຊື່ອໂລດ ຖ້າໃຜໄດ້ໄປເຮັດວຽກເຮັດງານນຳນີ້ ເສຍແຕ່ເຂົ້າແລ້ວ ລາວກິນເກັ່ງເນາະ. ເຂົ້າລາວກິນຫຼາຍເດ້ພີ່ນ້ອງເອີຍ. ເຂົ້ານີ້ ບ້າ ສອງຫໍ່ນີ້ບໍ່ຫຼຸດເນາະ. ໂດຍ. ອັນນີ້ກໍຖິ້ມບໍ່ນ້ອງ ອັນນີ້? ຖິ້ມ. ວ່າດອກ ງາມນີ້ນີ້ຫະ. ມັນງາມແຕ່ໂຕມັນ ແຕ່ໃຈມັນບໍ່ງາມ ເໝືອນຄົນຄືກັນ. ໂອ້ຍ ນີ້ ນີ້ ນີ້. ໂອ້ ຕ້ອງແບບນັ້ນ. ໂດຍ. ໂອ້ ລາວມັກໂຕນີ້ພີ່ນ້ອງເອີຍ. ທຳແບບນີ້ນະສຸດຍອດລາວວ່າ. ລາວປຽບໃສ່ກັບຄົນເນາະ. ໂດຍ. ງາມແຕ່ກາຍ ແຕ່ໃຈຂີ້ຮ້າຍກໍບໍ່ເອົາລາວ. ຄືເຮົານີ້ຂີ້ຮ້າຍໃຈ ຂີ້ຮ້າຍໜ້າຕາ ແຕ່ໃຈດີ. ເຈົ້າໃດເນາະ. ເອົາ ອັນນີ້ເພິ່ນເອົາອັນລຳຕົ້ນມາ ແບບນີ້ ຄັກ ຄືວ່າຄັກມາກ ຄັກມາກ ຄັກມາກເລີຍແບບນີ້. ໂດຍ. ຢ້ຽມເນາະ. ຢ້ຽມມາກເລີຍ. ຖືວ່າໂອເຄ. ມາທາງໃດເດ້ນີ້ພີ່ນ້ອງເອີຍເນາະ. ຮຶບ ໝຸນມາໄປຊີ້ເລີຍບໍ່ນີ້? ໂອ້ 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 ລະວັງລົງນ້ຳມັນເດ້. ຮຶບ ໜຶ່ງ ສອງ ໄປ ໄປ ໂອ້ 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 ວ້າ. ໂທ້ ພີ່ນ້ອງເອີຍ ເນາະ ຕັດພາບມາທາງພີ້ເນາະ ຫຼັງຈາກຍໍເຮືອນຍໍຊານ ຍໍຂອງຢູ່ຂອງກິນໃຫ້ທາງເຮືອນຂອງພໍ່ຕູ້ອາເລຍເນາະ ຫຼືວ່າພໍ່ຕູ້ 7 ປີ ເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ຕັດພາບບັນຍາກາດມາຢູ່ຮົ້ວສວນບາດທີນີ້ ພີ່ນ້ອງເອີຍເນາະ ຢູ່ພີ້ ສວນມັນຕົ້ນ ຫຼືວ່າມັນສຳປະຫຼັງ ພີ່ນ້ອງເອີຍເນາະ ຂອງບ່າວສອນ ຫຼືວ່ານ້ອງສອນເນາະ ນອນໜາວ ພີ່ນ້ອງເອີຍ ອາຍສາວ ຕູດບິດຕູດບ້ຽວເນາະ ພີ່ນ້ອງເນາະ. ໂອ້ຍ ນ້ອງເພິ່ນກໍໄດ້ ພີ່ນ້ອງເອີຍ ເຂີນຜູ້ເສກຜູ້ສາວວ່າຊັ້ນຊະ ເນາະ ເປັນຄວາມໜ້າຮັກອີກແບບໜຶ່ງຂອງນ້ອງເພິ່ນວ່າຊັ້ນເນາະ. ເອົ້າ ພີ່ນ້ອງເອີຍ ກ່ອນອື່ນເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ. ມື້ນີ້ພີ່ນ້ອງເອີຍ ທາງບ່າວຈັນພາພີ່ພານ້ອງມາຊົມບັນຍາກາດ ຢູ່ສວນມັນສຳປະຫຼັງເນາະ ຂອງບ່າວສອນ ພີ່ນ້ອງເອີຍເນາະ ນ້ອງສອນລາມວ່າຊັ້ນ. ມາເບິ່ງການເຮັດວຽກເຮັດງານຂອງລາວເນາະ ຫຼາຍຄູ່ຫຼາຍຄົນກໍຢາກເຫັນວ່າຊັ້ນ ພີ່ນ້ອງເອີຍ ວ່າລາວແຕ່ລະມື້ ຊີວິດການເປັນຢູ່ຂອງນ້ອງເພິ່ນນະແບບໃດເນາະ. ເອົ້າ ມື້ນີ້ກະພາພີ່ພານ້ອງເຂົ້າມາຢ້ຽມມາຢາມຖາມຂ່າວເບິ່ງກ່ອນ ທ່າມກາງສາຍຝົນໂປຍປາຍເດັກນ້ອຍ ພີ່ນ້ອງເອີຍເນາະ ອາກາດດີໆ ສວນມັນກຳລັງພຽງແອວ ພີ່ນ້ອງເອີຍເນາະ. ສວນມັນແຫ່ງນີ້ ບ່າວຈັນເຄີຍພາພີ່ພານ້ອງມາເທື່ອໜຶ່ງ ຕັ້ງແຕ່ຊ່ວງເຮັດເຮືອນໃຫ້ນ້ອງອອນເພິ່ນ ພີ່ນ້ອງເອີຍ ມາຖ່າຍທຳນ້ອງອອນກົ້ນມັນກັບບ່າວສອນຄຳຕອນນັ້ນ ພີ່ນ້ອງເອີຍເນາະ. ຕັ້ງແຕ່ຊ່ວງປີກາຍເນາະ ມາປີນີ້ ພີ່ນ້ອງເອີຍເນາະ ກຳລັງຂຶ້ນນີ້ ເຫັນບໍ່ ແມ່ນເບິດເລີຍເນາະ. ໄດ້ຍິນນ້ອງເພິ່ນວ່າກັບພໍ່ເພິ່ນວ່າ ແມ່ນທີ່ຂອງລາວເບິດເລີຍແຖວນີ້ ພີ່ນ້ອງເອີຍ ງາມຂະໜາດເນາະ ເປັນທີ່ຕິດທາງເລກ 9 ພີ່ນ້ອງເອີຍ ຖືວ່າ ຫ້ວຍເນາະ ເປັນທີ່ປູກສ້າງຂອງພວກເພິ່ນວ່າຊັ້ນຊະ ພີ່ນ້ອງເອີຍເນາະ. ເວົ້າບໍ່ຖືກຂໍ້ ຂໍຊື້ກໍບໍ່ຂາຍວ່າຊັ້ນ ພີ່ນ້ອງເອີຍ. ເອົາ ໄປເບິ່ງໄປຊົມບັນຍາກາດນ້ອງເພິ່ນເຮັດວຽກເຮັດງານ ພີ່ນ້ອງເອີຍເນາະ ຕອນນີ້ເພິ່ນເຮັດອີ່ຫຍັງຢູ່. ໄປ ພີ່ນ້ອງເອີຍ ເຂົ້າເບິ່ງເຂົ້າຊົມກັບບ່າວຈັນອີກທີໜຶ່ງເນາະ ໄປ. ພີ່ນ້ອງເອີຍ ປາດໂທ້ ເພິ່ນມາທາງໃດເດ້ນີ້ ພີ່ນ້ອງເອີຍເນາະ. ຮຶບ ໝຸ່ນມາໄປຊີ້ເລີຍບໍ່ນີ້? ໂອ້ ໂອ້ ໂອ້ຍ ປາດໂທ້ ຂາຊີ້ປາງ່າງ. ມີຫຍັງ ມັນບໍ່ມີຂາຄົງຂາຄ້ຳບໍ່ນ້ອງນີ້? ບໍ່ມີ. ໂອ້ຍ ເຊຍມັນ ໄອ້ ອັດມັນມ່ວງນ້ຳມັນໄວ້ກ່ອນ. ອັດແລ້ວ. ໂທ້ ແກ່ຫຍັງກຸກກະເດຍແທ້ນີ້ ມັນບໍ່ແມ່ນລົດອັນໄຖນາເດ້ນີ້ ພີ່ນ້ອງເອີຍ. ມາແມ່ ມາຫາມຊ່ອຍລາວນີ້. ໄອ້ ຊີ້ປາງ່າງລົດຂີ້ຮ້າງບາດນີ້ ພີ່ນ້ອງເອີຍ. ຫົວສັກລົງຄອງ. ໂອ້ຍເນາະ ເຫັນແຕ່ທາງບ່າວເຜິ້ງເພິ່ນມາຖ້າແຕ່ເຊົ້າພຸ້ນ ພີ່ນ້ອງເອີຍເນາະ ມາອຸກມາເອົ້ານຳເພິ່ນຢູ່. ໂອ້ຍ ມັນເອົາມາແຕ່ໃສນ້ອງນີ້ ມາແຕ່ໃສ? ມາແຕ່ສວນ. ເບິ່ງ ເອົາໃຫ້ພີ່ນ້ອງເພິ່ນຟັງສຽງກ່ອນ ພີ່ນ້ອງເອີຍເນາະ. ຫຼັງຈາກໄປກິນສົ້ມຕຳແລ້ວ ກໍຫຼັງຈາກກັນໄປຍົກໄປຍໍເຂົ້ານ້ຳ ພີ່ນ້ອງເອີຍ ສາລະແງ່ງຢູ່. ໂອ້ຍເນາະ ພັງບໍ່ໄດ້ຈັກນະ. ໂອ້ ບ້ຽວແລ້ວນະ. ໂອ້ ມັນອັນ ໂອ້ ອັນນັ້ນມັນຫັກບໍ່ໄດ້ເດ້ນ້ອງ ຫັ້ນໄດ້ຢູ່ບໍ່? ອ້າຍ ເນາະ ອາຍຄັກບາດນີ້. ຫັກແລ້ວ ບໍ່ແມ່ນທໍ່ຫັກໄດ້ໄປຈັກດອກບາດນີ້. ເຈົ້າ ທໍ່ດັງແທ້ບາດນີ້. ຢ່າມັນ ເອົານີ້ລົງໃສ່ແລ້ວກ່ອນ. ໂອ້ຍ ເອີຍ ມາ ພີ່ນ້ອງເອີຍເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ. ເອົາ ຍູ້ລົງບາດດຽວໂລດນ້ອງເອີຍ. ຍູ້ລົງບາດດຽວເລີຍ. ລະວັງເດີ ລະວັງລົງນ້ຳມັນເດ້. ປຶບ ໜຶ່ງ ສອງ ເຮີ້ຍ ເອົາ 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 ວ້າ ໂອ້ຍ ຕາຍ ທຸລັກທຸເລໄປນີ້ບໍ່ນ້ອງ ແຕ່ລະມື້ນີ້ເນາະ ເຈົ້າເຮັດວຽກນີ້. ບາກນີ້ເນາະ. ອໍ ເຈົ້າເອົາມາແຕ່ໃສ? ເຫັນບ່າວເຜິ້ງບອກວ່າເຈົ້າໄປເອົາຕົ້ນມັນວ່າຊັ້ນ ພີ່ນ້ອງເອີຍ. ໂດຍ ມາລັກລໍແຕ່ດົນ. ເບິ່ງຫາ ເບິ່ງ ເຮີ້ຍ ອຶບ ໂອ້ຍ ໂອ້ຍ ມວຍມັນຫັກບໍ່ໄດ້ຈັກອັນນີ້. ໂອ້ ຍັງໄດ້ຢູ່ ຍັງໄດ້ຢູ່ເນາະ. ໂດຍ ໂອ້ ຖືວ່າທົນທານດີເດ້ລົດລາວນີ້ ພີ່ນ້ອງເອີຍ. ໄປ ເອົາ ຍູ້ອອກກ່ອນ. ອໍ ເພິ່ນເອົາອັນວ່າ ອັນໜັງອັນນີ້ເນາະ ພີ່ນ້ອງເນາະ. ໂອ້ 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 ໂອ້ຍ ໜັກເດ້ລົດ ໂອ້ ໜັກເນາະ. ປານນັ້ນເຮົາຢາກນັ່ງລົດລາວໄປສີ່ຫ້າຄົນພ້ອມກັນ ແລ້ວຄັກແບບນີ້ ພີ່ນ້ອງເອີຍ. ໂອ້ຍ ເດີ ໂອ້ຍ ເນາະ. ດຽວຍູ້ລົດເພິ່ນອອກມາໄວ້ກ່ອນ. ບໍ່ມີຂາຄ້ຳບໍ່ນ້ອງອັນນີ້? ບໍ່ມີ. ໂອ້ຍ ເວລາເຈົ້າອັນຄ້ຳເຈົ້າຫຍັງ ເຈົ້າເຮັດນີ້ເດ້ອັນນີ້? ເອົາໄມ້ນີ້ ໂດຍ. ໂອ້ ຄ້ຳຊິນີ້ ເອົາແບບນີ້ເອົາ. ໂດຍ. ຕາຍຄັກບາດນີ້ ພີ່ນ້ອງເອີຍເນາະ ຫົວສະຫຼັກປັກປີ້ນ ປີ້ນລົງເມື່ອກີ້ນີ້ເນາະ. ໂອ້ ເຈົ້າກໍໃຊ້ຫຼາຍໂພດນ້ອງເອີຍເນາະ. ໂດຍ. ເອົາມາບາດດຽວເບິດເລີຍ. ເອົາມາແລ້ວຊິເຮັດແນວໃດຕໍ່ບາດນີ້? ຕັດ. ຕັດແບບນີ້ບໍ່? ໂດຍ. ໃສເຈົ້າເຫັນຕົ້ນມັນມັນຂຶ້ນສູງໂຈໂກ້ງໂຈໂກ້ເບິດແລ້ວ ເຈົ້າຊິເອົາໄປປູກໃສອີກ? ນີ້ມັນຕົ້ນແບບນີ້ມັນບໍ່ໄດ້ເຮົາ. ແບບໃດມັນບໍ່ໄດ້? ພາອ້າຍໄປເບິ່ງແດ່ພີ່ນ້ອງເອີຍເນາະ. ໂດຍ. ໂອ້ຍ ນີ້ ອັນນີ້ບໍ່? ເອົາໄປຊີ້ບໍ່? ໂດຍ. ອໍ ໂທ້ ພີ່ນ້ອງເອີຍເນາະ ເປັນຊາວອັນປູກມັນກ່ອນຈັກມື້ພີ່ນ້ອງ. ໂອ້ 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 ນີ້ ມັນຕົ້ນແບບນີ້ລະຫາບໍ່ໄດ້ນີ້ ມັນເປັນມັນຊື່ໆ. ເອົ້າ ມັນຄືງາມຢູ່ ໄປຫຼົກມັນຫຍັງຫັ້ນນະ? ມັນງາມ ແຕ່ວ່າມັນບໍ່ເປັນໝາກ ໝາກມັນບໍ່ໄດ້ຫຼາຍ. ຢ່າງເກັ່ງກະບໍ່ໄດ້ເປັນໝາກເລີຍ ມັນໃຫຍ່ຊື່ ໆ. ໃຫຍ່ແຕ່ຕົ້ນຊື່ໆແບບນີ້. ໂດຍ. ຫ້ວຍ ເຈົ້າເບິ່ງນີ້ໃດ ມັນຈັ່ງຈັກມັນອັນນີ້? ນີ້ນະ ເຈົ້າເບິ່ງລັກສະນະມັນແບບໃດ ມັນຈັ່ງວ່າ ໂດຍ ມັນບໍ່ມີ? ມັນບໍ່ມີ ມັນບໍ່ເປັນ. ຄັນເຮົາປູກເອງນີ້ແຫຼະ ຖ້າມັນເປັນ ເປັນແບບໃດ? ໂດຍ ມັນຈະອອກແບບນີ້ແລ້ວມັນຊິເປັນ. ໂອ້ ຄັນວ່າເພິ່ນມີເຕັກນິກຂອງນ້ອງ ເພິ່ນມີເຕັກນິກການເບິ່ງມັນ. ນີ້ ຖ້າມັນເປັນແບບນີ້ແຫຼະເປັນ. ໂອ້ ນີ້ ເບິ່ງນີ້ ມັນຈະດົກແລ້ວນີ້ ເຫັນ? ອໍ ເອົ້າ ຫຼົກ ມັນຫຼົກ ໄວ້ ອີກ ມັນເປັນ ຫຼົກມັນຢູ່. ໂອ້ຍ ໄວ້ມັນເປັນໝາກແບບນີ້ ເຫັນ? ອໍ ໄດ້ແບບນີ້ເນາະ. ໂດຍ. ແບບນີ້ໄດ້ພີ່ນ້ອງເອີຍ ແບບນີ້ນີ້ງາມ ແບບນີ້ເນາະ. ໂດຍ ງາມ. ອັນຢາກເບິ່ງອີກແດ່ວ່າຕົ້ນໃດໂຕທີ່ວ່າມັນບໍ່ເປັນອີກເນາະ. ໂດຍ. ເບິ່ງ ໃຫ້ອ້າຍເບິ່ງອີກແດ່. ນີ້ ແບບນີ້ ແບບນີ້ແມ່ນບໍ່ໄດ້ ແບບນີ້ ບໍ່ໄດ້ ນີ້ ເຫັນ ມັນບໍ່ເປັນເລີຍ. ມັນເປັນແຕ່ກົກມັນແບບນີ້ຊື່ໆ. ມັນບໍ່ໄດ້ເປັນໝາກ. ໂອ້ ຄະລະອັນນັ້ນກໍຫຼົກ ຄັນແບບນີ້ເຮົາລອງຫຼົກຖິ້ມເລີຍເນາະ. ໂດຍ. ພີ່ນ້ອງເອີຍ ເຮົາຍັງບໍ່ໄດ້ເສຍຫຍ້າເລີຍ ບໍ່ໄດ້ລົກ ຄລະເມັນກໍລາໆແລ້ວ ບໍ່ໄດ້ຫຍັງ. ແຕ່ແບບນີ້ນະໄດ້ ແບບນີ້ເນາະ. ໂດຍ. ໄດ້ ແບບນີ້ໄດ້ ແບບໃດອີກບໍ່ໄດ້ນີ້ ອັນນີ້ບໍ່? ແບບນີ້ບໍ່ໄດ້ບໍ່ ແບບນີ້? ນີ້ ໄດ້ຢູ່ບໍ່? ບໍ່ໄດ້. ມີຕົວກົກບັກງາມໆໜຶ່ງວ່າບໍ່ໄດ້ ພີ່ນ້ອງເອີຍ. ເປັນຊື່ໆແບບນີ້ ນີ້ ມັນບໍ່ເປັນໝາກ. ມັນບໍ່ແຕກເນາະ. ໂດຍ. ໂອ້ ສະແດງວ່ານ້ອງເພິ່ນມີປະສົບການໃນການປູກມັນ ພີ່ນ້ອງເອີຍເນາະ. ໂດຍ. ພໍສົມຄວນຕາມເບິ່ງນີ້. ເອົ້າ ໂອ້ຍ ກົກບັກງາມໜຶ່ງ. ມັນບໍ່ເປັນໝາກມັນ. ໂອ້ ມີແຕ່ລົກຖິ້ມໝົດ ຫຼາຍເສຍຫຍ້າ. ໂອ້ຍ ວ່າຄັນວ່າຂ້ອຍບໍ່ຮູ້ຈັກນີ້ ເຫັນຄົນມາລົກແບບຊີ້ ຂ້ອຍຮ້າຍເດ້ຂ້ອຍເນາະ. ຕົ້ນມັນບໍ່ແມ່ນຊິໄດ້ງ່າຍໆເດ້ຊ່ຳນີ້ ພີ່ນ້ອງເອີຍ. ໂອ້ ດຽວເຮົາຕ້ອງປູກຊ້ອນບາດນີ້ເນາະ. ເອົາ ອັນນີ້ເພິ່ນເອົາອັນລຳຕົ້ນມາ ແບບນີ້ ຄັກ. ຄືວ່າຄັກມາກ ຄັກມາກ ຄັກມາກເລີຍແບບນີ້. ໂດຍ. ຢ້ຽມເນາະ. ຢ້ຽມມາກເລີຍ. ຖືວ່າໂອເຄ. ຖ້າແບບນີ້ລົກເລີຍແບບນີ້. ໂດຍ ລົກຖິ້ມແບບນີ້. ໂອ້ຍ ນີ້ມັນຊິໄດ້ຫຍັງ ບໍ່ໄດ້ເປັນເລີຍ. ຄັນມັນຊ່ຳນີ້ມັນເປັນແລ້ວ. ໂອ້ ສະແດງວ່າມັນເປັນຕົ້ນທີ່ວ່າມັນຂຶ້ນມາເອງອັນນີ້ເນາະ. ໂດຍ. ທີ່ແບບວ່າຕົ້ນປີກາຍນີ້ທີ່ເພິ່ນວ່າໄຖແລ້ວມັນຖົມແລ້ວມັນຂຶ້ນມາເອງມັນຫັ້ນນະ. ລຳມັນແບບນີ້ ເປັນມາເອງແບບນີ້. ໂອ້ ເວລາເພິ່ນຖົມດິນຖົມລົດຫຍັງແລ້ວມັນຂຶ້ນມາແລ້ວມັນບໍ່ເປັນເນາະ. ໂດຍ. ໂຕ ພີ່ນ້ອງເອີຍ ແມ່ນເບິດບໍ່ນ້ອງອັນນີ້? ຂອງເຈົ້າຮອດໃສນີ້ເນາະ? ຮອດກົກບົກນີ້ມາພີ້. ກົກບົກໂຕນີ້ບໍ່? ໂດຍ. ກົກບົກໂຕນີ້ ໝ່ອງເຈົ້າຈອດລົດເມື່ອກີ້ນີ້ເນາະ. ໂດຍ. ກ່ຽວໄປກົກບົກໂຕນັ້ນ. ໂດຍ. ແລ້ວກໍຮອດກົກບົກພຸ້ນ. ນີ້ບໍ່ແມ່ນກົກບົກພຸ້ນ ນີ້ກັບກົກນີ້. ອໍ ກົກຂາວໆນີ້. ໂດຍ ກັບກ່ຽວຢູ່ພຸ້ນ. ແມ່ນເບິດເລີຍດິນເຮົານີ້ ພີ່ນ້ອງເອີຍເນາະ ຢູ່ແປະທາງຢ່າງດີເດ້ ແຕ່ວ່າດິນປູກສ້າງວ່າຊັ້ນຊະເນາະ ດິນເຮັດວຽກເຮັດງານ. ໂດຍ. ບໍ່ແມ່ນດິນນັ້ນ ປູກເຮືອນປູກຊານ. ໂດຍ ດິນນີ້ກໍດິນເຂົາໃຫ້ເຮັດ. ເອົ້າ ເພາະເຮົາເປັນຄົນລຶ້ງເຄີຍນຳເຂົາ ດິນອ້າຍນີ້ໃຫ້ເຮັດ. ນຶກວ່າດິນຂອງເຈົ້າເອງ ບໍ່ແມ່ນບໍ່? ບໍ່. ເພິ່ນ ເຮົາບໍ່ມີຂີ້ດິນເຮັດ. ເລີຍເຂົາໃຫ້ເຮັດ. ໂອ້ ບໍ່ແມ່ນຂີ້ດິນເຮົາ. ໂອ້ ອັນບ່ອນມັນຫ່າງໆໄປຊີ້ກໍລົກເລີຍ. ໂດຍ. ອັນນີ້ເຮົາລົກເລີຍນີ້ເນາະ. ໂດຍ. ໂອ້ ພີ່ນ້ອງເອີຍ ໂອ້ ນີ້ ບໍ່ມີແບບນີ້ບໍ່ໄດ້ເນາະ. ປູກກະເມື່ອຍຊື່ແລ້ວວ່າ ພີ່ນ້ອງເອີຍ. ໂດຍ. ຄລະເມັນກໍບໍ່ມີຫຍັງ. ໂອ້ ກວ່າຊິໄດ້ມັນ ອັນມາຂາຍແຕ່ລະປີນີ້ກໍບໍ່ແມ່ນຂອງງ່າຍຊະ ພີ່ນ້ອງເອີຍເນາະ. ໂດຍ. ຕ້ອງຊ່ຳຕ້ອງຊ້ອນ ຕ້ອງເບິ່ງເພິ່ນຄັກແນ່ໄດ໋ນີ້ ພີ່ນ້ອງເອີຍ. ໂຕປູກແລ້ວ ໂຕມັນບໍ່ປົ່ງກໍເຮົາຕ້ອງໄປຊ່ຳໃໝ່ອີກເນາະ. ໂດຍ. ນີ້ ໂອ້ ແບບນີ້ມັນຕາຍບໍ່ນ້ອງ ເບິ່ງຢູ່ຫັ້ນ? ຈູດໄວ້ ມັນຕາຍແລ້ວ ດົນແລ້ວ ໝູເບິ່ງຈົນໃຫຍ່ໝົດ. ມັນຍັງບໍ່ເກີດ. ເຮົາປູກແບບນີ້ ເຮົາປູກຊ່ຳຊ້ອນແບບຊີ້ ມັນກໍ ຫົວມັນກໍບໍ່ຊ່ຳກັນເດ້ນີ້ເນາະ. ເມື່ອຍາມ ບັດຍາມກົ້ນ ບັດກົ້ນພ້ອມກັນ ມັນຊິຄ້າຍກັບຄືເຮົາປູກເຂົ້ານີ້ນະ ພີ່ນ້ອງເອີຍ. ເຂົ້າ ຖ້າເປັນເຂົ້າຫຸ່ນ ເຂົ້າເຫື່ອນີ້ກໍມັນຊິອອກກ່ອນເນາະ. ຕົວເຮົາລຳນຳຫຼັງນີ້ ມັນຊິຍັງບໍ່ທັນອອກຫັ້ນນະເນາະ. ໂດຍ. ມັນກໍຊິລັກສະນະດຽວກັນ. ໂດຍ ມັນເປັນໝາກໜຶ່ງກໍພໍດີໃຈນະ. ແຕ່ຊິເຮັດແນວໃດກໍລຳຕໍ່ໄປ ໃຫ້ມັນເປັນໝາກຄືໝູ່ຄືກັນ. ພໍໃຫ້ເພິ່ນໄດ້ເດັກໜ້ອຍກໍເອົາເນາະ. ໂດຍ. ໂອ້ ພີ່ນ້ອງເອີຍ ປ້າ ອັນນີ້ຫຼຸມຫຍັງນ້ອງ? ອັນນີ້ຫຼຸມຫຍັງນີ້? ຂຸມ. ຂຸມຫຍັງອັນນີ້? ຂຸມບອມ. ໂອ້ ຂຸມບັກໃຫຍ່ໜຶ່ງ ພີ່ນ້ອງເອີຍ. ຂຸມລະເບີດເນາະ. ໂດຍ. ເອົາ ຊັກ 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 ອັນເຮົາຕ້ອງເອົາທາງໃດລົງນ້ອງ? ອັນນີ້ ໂຕນີ້ບໍ່ໄດ້ ໂຕນີ້ເນາະ. ໂດຍ. ເຮີ້ຍ ມັນໄດ້ຢູ່ນີ້. ບໍ່ໄດ້ ບໍ່ໄດ້ ບໍ່ໄດ້. ບໍ່ໄດ້ບໍ່? ມັນແບບວ່າມັນຕາຍແລ້ວ ມັນດົນແລ້ວ. ມັນຂະແຍແລ້ວບາດນີ້. ໂດຍ. ເນາະ ຄືຄົນກໍແບບບໍ່ໂຕບໍ່ໃຫຍ່ແລ້ວນີ້ເນາະ. ໂດຍ ຄືຄົນເຖົ້າຄືກັນ. ເຮົາເອົາທາງໃດລົງ? ທາງນີ້. ທາງນີ້ບໍ່? ໂດຍ. ທາງນີ້ໄດ້ບໍ່ ທາງນີ້? ບໍ່ໄດ້. ທາງນີ້ມັນທາງຫົວເນາະ. ໂດຍ. ເຮົາຕ້ອງເອົາທາງກົ້ນລົງ. ຖ້າໃຊ້ທາງຫົວມັນນີ້ກະ ມັນບໍ່ເປັນໝາກ. ມັນເປັນຂ້າງນີ້ອີກ ມັນອອກຫັ້ນ ອອກ. ມັນຈະອອກທາງເທິງພີ້. ໂດຍ. ເນາະ. ເອົ້າ ພີ່ນ້ອງເອີຍ ມື້ນີ້ພາພີ່ພານ້ອງມາເບິ່ງການເຮັດວຽກເຮັດງານຂອງນ້ອງເພິ່ນເນາະ. ຫຼາຍຄູ່ຫຼາຍຄົນວ່າຢາກໃຫ້ພວກເຮົາຕາມໄປໝ່ອງໄກໆພຸ້ນ. ມັນກະເປັນສວນແບບຊີ້ບໍ່ນ້ອງ? ໂດຍ. ເປັນສວນມັນຄືກັນນີ້ບໍ່ ຢູ່ພຸ້ນກະ ຫຼືວ່າສວນເຂົ້າ? ສວນກ້ວຍກັບໄຮ່. ເອົ້າ ປູກໄກໄປຊັ້ນ ມັນຄົນບໍ່ລັກບໍ່ນ້ອງ? ເວລາມັນເປັນເຄືອໃຫຍ່ໆແບບນີ້ ຫ້ວຍ ຂ້ອຍເຫັນກາງຄືນ ຂ້ອຍ ບໍ່ ເຂົາບໍ່ໄດ້ເອົາຢູ່ພຸ້ນ. ຄັນແຖວນີ້ ໂອ້ຍ ມັນໃກ້ທາງແບບຊີ້ນັ້ນ ເພິ່ນນັ້ນເອົາຢູ່ເນາະ. ໂດຍ ຄັນມັນແກ່ກໍໄປແລ້ວແຫຼະ. ແຕ່ກໍຢາກເຂົາ ເດືອປາກເດືອທ້ອງເຂົາພຸ້ນແຫຼະເນາະ. ໂດຍ. ເຮົາເດືອສ່ຳໃດເຮົາກໍເອົາ. ໂດຍ. ຖ້າເຮົາໄດ້ຕັດກ່ອນກໍຊິເຮົາຕັດ ຖ້າເຮົາບໍ່ທັນກໍແບ່ງໃຫ້ເຂົາຕັດແດ່. ເຮັດແນວໃດເຂົາເອົາຊິເວົ້າແນວໃດ? ເວົ້າບໍ່ໄດ້ ເຮົາກໍບໍ່ຈັກໃຜເນາະ. ໂດຍ. ຈັກໃຜເອົາ ແບ່ງໃຫ້ເຂົາອີກ ເວົ້າແນວນັ້ນຊະ. ມື້ເຊົ້ານີ້ແຕ່ງໂຕບັກຫຼໍ່ໆໜຶ່ງພີ່ນ້ອງເອີຍ ບັດທີນີ້ເນາະ ມາກຳໝອງຄືເກົ່າແຫຼະ ນ້ອງສອນເພິ່ນພີ່ນ້ອງ ເຫື່ອໄຫຼໄຂ່ຍ້ອຍ. ຮຶບ ໂອ້ ຂະຫຍັນອີ່ຫຼີພີ່ນ້ອງເອີຍ ນ້ອງເພິ່ນເນາະ ບໍ່ໄດ້ວ່າສ້າງພາບສ້າງຫຍັງໃດພີ່ນ້ອງເອີຍ ນ້ອງເພິ່ນເຮັດອີ່ຫຼີໄດ໋ ເຮັດແຕ່ເພິ່ນນີ້ແຫຼະ ອັນນີ້ນະພີ່ນ້ອງເອີຍ ກັບພໍ່ເນາະ ສວນຂອງນ້ອງເພິ່ນ ອັນນີ້ພີ່ນ້ອງເອີຍ ສວນຂອງບ່າວສອນເນາະ ສວນຂອງພໍ່ນະຄືຂຶ້ນພູພຸ້ນ ສວນກ້ວຍສວນນັ້ນພຸ້ນພີ່ນ້ອງເອີຍ ອັນນີ້ສວນນ້ອງເພິ່ນເນາະ. ຈ້າງຄົນແບບນີ້ເຮັດວຽກເຮັດງານນີ້ບໍ່ຫຼຸບພີ່ນ້ອງເອີຍເນາະ ເຊື່ອໂລດ ຖ້າໃຜໄດ້ໄປເຮັດວຽກເຮັດງານນຳນີ້ ເສຍແຕ່ເຂົ້າແລ້ວ ລາວກິນເກັ່ງເນາະ ເຂົ້າລາວກິນຫຼາຍເດ້ພີ່ນ້ອງເອີຍ ເຂົ້ານີ້ ບ້າ ສອງຫໍ່ນີ້ບໍ່ຫຼຸດເນາະ. ໂດຍ. ອັນນີ້ກໍຖິ້ມບໍ່ນ້ອງ ອັນນີ້? ຖິ້ມ. ວ່າດອກ ງາມນີ້ນີ້ຫະ. ມັນງາມແຕ່ໂຕມັນ ແຕ່ໃຈມັນບໍ່ງາມ ເໝືອນຄົນຄືກັນ. ໂອ້ຍ ນີ້ ນີ້ ນີ້. ໂອ້ ຕ້ອງແບບນັ້ນ. ໂດຍ. ໂອ້ ລາວມັກໂຕນີ້ພີ່ນ້ອງເອີຍ ທຳແບບນີ້ນະສຸດຍອດລາວວ່າ ລາວປຽບໃສ່ກັບຄົນເນາະ. ໂດຍ. ງາມແຕ່ກາຍ ແຕ່ໃຈຂີ້ຮ້າຍກໍບໍ່ເອົາລາວ. ຄືເຮົານີ້ຂີ້ຮ້າຍໃຈ ຂີ້ຮ້າຍໜ້າຕາ ແຕ່ໃຈດີ. ເຈົ້າອັນໃດ? ໂດຍ. ຄືກັນນັ້ນໝົດ. ເບິ່ງເຫັນ ເອົ້າ ເອີຍ ເອົາ ຖິ້ມໂຕນີ້ເນາະ ບໍ່ມີຜົນໂຕນີ້ພີ່ນ້ອງເອີຍ. ເອົາ ໄດ້ຄວາມຮູ້ກັບນ້ອງເພິ່ນໄປອີກຫຼາຍເຕີບເນາະ. ໂດຍ. ການປູກມັນ ເຮັດມັນເຮັດຫຍັງນີ້ພີ່ນ້ອງເອີຍ ເອົາເມືອປະຍຸກໃຊ້ເນາະ ຢູ່ຫຼັງບ້ານແມ່ຕຸ້ຍຫັ້ນພີ່ນ້ອງເອີຍ. ພໍປູກຢູ່ໄດ໋ ເຫັນພໍ່ແຂກລາວໄຖໄວ້ໃຫ້ຫະ ຈັກເທື່ອພໍໄດ້ກົ່ນ. ອຸ້ ນີ້ມັນແຂງແບບນີ້ແລ້ວ ມັນບໍ່ອອກເນາະ. ເອົາແລ້ວ ບໍ່ໄດ້ໂຕນີ້ ຕ້ອງໄດ້ຈົ່ງໃໝ່. ໂອ້ຍ ບໍ່ໄດ້ ແຂງໆ ອັນນີ້. ເອົາ ເອົາ ພີ່ນ້ອງເອີຍເນາະ ມາຖ່າຍມາທຳໃຫ້ພີ່ນ້ອງເບິ່ງຊົມ ມື້ນີ້ເນາະ ທາງບ່າວຈັນຢາກເຂົ້າມາຫານ້ອງເພິ່ນນີ້ ຄືທາງບ່າວຈັນນັ້ນໄດ້ຮັບສຽງຈາກທາງແມ່ແອນນາເນາະ ພີ່ນ້ອງ. ແມ່ແອນນາບອກວ່າ ການທີ່ຈະເຮັດເຮືອນຄົວໃຫ້ພໍ່ລາວນີ້ ຕ້ອງຖາມຜູ້ເປັນພໍ່ກ່ອນວ່າຊັ້ນພີ່ນ້ອງເອີຍເນາະ. ແຕ່ທີ່ນີ້ບ່າວຈັນກໍຍັງບໍ່ໄດ້ແຈ້ງ ຍັງບໍ່ໄດ້ບອກລາວເລີຍເດ້ພີ່ນ້ອງເອີຍ ວ່າຊິມາຮື້ມາຖອນ ແລ້ວກໍວ່າຊິເຮັດຮູບຊົງແບບນັ້ນແບບນີ້ຫັ້ນນະ. ຈັກພໍ່ເພິ່ນຊິເຫັນດີນຳຫຼືບໍ່ລາວວ່າເນາະ. ຕ້ອງຖາມ ແລ້ວກໍຂໍອະນຸຍາດຈາກພໍ່ສາກ່ອນເດີວ່າຊັ້ນພີ່ນ້ອງເອີຍ. ຢ້ານວ່າລາວຜິດ ແລ້ວກໍຢ້ານເພິ່ນບໍ່ມັກ ແລ້ວກໍຢ້ານວ່າເພິ່ນຫາມີແນວເວົ້າກັນອີກວ່າຊັ້ນນະເນາະ. ກະຊ່ອຍເພິ່ນແລ້ວກະຢາກໃຫ້ມັນຖືກອົກຖືກໃຈຜູ້ຢູ່ແລະຜູ້ໃຫ້ເນາະ ພີ່ນ້ອງເນາະ. ເອົາໃຫ້ນ້ອງເພິ່ນປູກຈັກໜ້ອຍໜຶ່ງກ່ອນພີ່ນ້ອງເອີຍ. ດຽວຊິມາທັກມາຖາມນ້ອງເພິ່ນຕື່ມເນາະ ວ່າເພິ່ນເວົ້າກັບພໍ່ກັບຫຍັງໄດ້ບໍ່ ເລື່ອງຫ້ອງຄົວຫ້ອງເຄຍລາວນີ້ພີ່ນ້ອງເອີຍ. ໂທ້ ນົກຜີພາຍບໍ່ເນາະ ຮ້ອງແບບນີ້ເນາະ. ນົກເຄົ້າ ນົກເຄົ້າບໍ່? ນົກເຄົ້າຕາດຳເດ້ ນົກ. ໂອ້ ນົກກົດໂຕນີ້ ບໍ່ແມ່ນ ນົກກະເບົາ ນົກກະເບົາຕາດຳ. ນົກຫຍັງກໍ ເອົານ້ອງ ເຈົ້າ ນົກຫຍັງກໍມັນຮ້ອງກີ້ນີ້? ນົກຜີ. ເອົ້າ ນົກຜີແບບນັ້ນ. ເວລາມັນຮ້ອງແບບນີ້ປະມານ 12 ໂມງ. ໃຊ້ມັນຮ້ອງເບິ່ງຢູ່ຫັ້ນ. ນົກຜີ ເວົ້ານົກຜີ. ຂໍໂທດເດີອ້າຍເດີ. ນົກຜີພີ່ນ້ອງເອີຍ. ອໍ ມັນແມ່ນຄວາມນ້ອງເພິ່ນເນາະ. ນົກຜີພາຍ ນົກອັນວ່າມັນຮ້ອງກາງຄືນນະເນາະ. ໂດຍ ນົກຜີພາຍ. ເອີ ແມ່ນໆໆ ໄປພີ່ນ້ອງເອີຍເນາະ. ມາ ບັດນີ້ຂັ້ນຕອນຕໍ່ໄປ ເຮົາກໍເອົາ ເຮົາບໍ່ໄດ້ຊັ້ນໄວ້ບໍ່ຊະນ້ອງ? ຄັນວ່າເຮົາບໍ່ຊັ້ນໄວ້ມັນກໍຕາຍເດ້ເນາະ. ບໍ່ ເຮົາຊິປູກເລີຍ ມື້ອື່ນກໍປູກອີກ. ໂອ້ ຕ້ອງໃຫ້ມັນແລ້ວ ຕ້ອງໃຫ້ມັນເບິດເນາະ. ໂດຍ. ໂອ້ ນີ້ກໍປູກມື້ວານນີ້ປູກຕອນແລງ. ຢຳຊ່ຳໄປແລ້ວເນາະ. ໂດຍ. ດິນຊຸ່ມໄປຊີ້ນີ້ມັນຊິອອກເລີຍນີ້ພີ່ນ້ອງເອີຍ. ໂດຍ. ເພາະວ່າການປູກມັນຕົ້ນນີ້ມັນຕ້ອງດິນຊຸ່ມ ມັນຕົ້ນນີ້ທົນຕໍ່ຄວາມແລ້ງເນາະ ເປັນພືດທີ່ລ້ຽງງົວເນາະ. ໂຕນີ້ກໍສ້າງອັນແປ້ງໃຫ້ຊາວກະເສດຕະກອນເນາະ. ໂດຍ. ແລ້ວການຕັດນີ້ເຮົາບໍ່ໄດ້ຈຳກັດບໍ່ນ້ອງວ່າຕັດແບບໃດເນາະ? ຈຳກັດຄືກັນ. ຄືບ ໂອ້ 2 ຄືບເລີຍໂຕນີ້ ຍາວເລີຍເນາະ. 2 ຄືບ ຄືບໜຶ່ງກໍໄດ້. ເອົາຕັດເບິ່ງຢູ່ຫັ້ນ ເຮົາຊິຕັດແນວໃດ ຫຼັກການມັນ. ບໍ່ເອົາໂຕນີ້. ພີ່ນ້ອງເນາະ ເອົາ ມື້ນີ້ກະມາເບິ່ງມາຊົມ ມາໃຫ້ກຳລັງໃຈນ້ອງເພິ່ນ ພີ່ນ້ອງເນາະ ການເຮັດວຽກເຮັດງານເນາະ ຫຼາຍຄູ່ຫຼາຍຄົນກໍຊື່ນຊອບນ້ອງເພິ່ນແບບທຳມະຊາດ ພີ່ນ້ອງເອີຍເນາະ. ມື້ເຊົ້ານີ້ກໍນ້ອງເພິ່ນບໍ່ໄດ້ເຮັດ ບໍ່ໄດ້ແຕ່ງ ບໍ່ໄດ້ຫຍັງເອົາເລີຍ ພີ່ນ້ອງເອີຍ ແບບທຳມະຊາດເນາະ. ໂດຍ. ມັນເປັນນີ້ໃດນ້ອງ ຄືວ່າເຂີນວ່າອາຍແທ້ ມັນເປັນນີ້ໃດ? ແບບວ່າເຮົາໄປພຸ້ນແບບໄມ່ໄດ້ຊ່ອຍເຂົາເລີຍ ແບບວ່າຢາກຊິໄປຍໍຊ່ອຍເຂົາ ບັດເຂົາແລ້ວກ່ອນແລ້ວ ເລີຍຜົມຢາກຊິກັບບ້ານ ແລ້ວກໍໄປປູກມັນອີກ. ແບບວ່າເຮົາໄປ ເຮົາເຮັດໂຕບໍ່ຖືກບັດນີ້ເນາະ. ໂດຍ ເຮົາບໍ່ໄດ້ຊ່ອຍເພິ່ນເນາະ. ໂດຍ ເຮົາໄປບໍ່ທັນ ເຂົາຍໍກ່ອນແລ້ວ. ຍໍກ່ອນແລ້ວ ບໍ່ທັນແລ້ວ ເຂີນບາດນີ້. ໂດຍ. ອາຍ ອາຍເຂົາແດ່. ເຮົາມາຕາມຫຼັງ. ບໍ່ແມ່ນບໍ່ ອາຍຜູ້ເສກຜູ້ສາວ ບໍ່ແມ່ນບໍ່? ບໍ່. ແມ່ນບໍ່ເນາະ ເຫັນຕູດບິດຕູດບ້ຽວມື້ເຊົ້ານີ້ ພີ່ນ້ອງເອີຍ. ເອົາ ຖາມແດ່ ຖາມອີກເນາະ ຖາມເຮົາສອງຄົນກໍໄດ້ ບ່າວບຸນໄປລະ. ອັນ ສຳລັບອັນນ້ອງຫຼ້ານ້ອຍ ແລ້ວກະນ້ອງເພັນເນາະ ນ້ອງນ້ຳນີ້. ໂດຍ. ຖ້າວ່າເຈົ້າເລືອກໄດ້ນີ້ ເຈົ້າຊິເລືອກໃຜນ້ອງ ສາມຄົນ? ຈັກຊິເລືອກໃຜ ຄືແບບວ່າສະເປັກເຈົ້າຫັ້ນນະ ບໍ່ແມ່ນວ່າໃຫ້ເລືອກນະ ແບບວ່າສະເປັກ ແບບວ່າເຈົ້າມັກຫັ້ນນະ ແບບວ່າຜູ້ນີ້ງາມນະ. ສະເປັກໝົດ ໝົດເລີຍ. ໂດຍ. ຍັງບໍ່ມີສະເປັກເນາະ ພີ່ນ້ອງເນາະ ນ້ອງເພິ່ນເນາະ. ໂດຍ. ແບບວ່າ ຖ້າວ່າເຈົ້າຊິເອົາເປັນລູກເປັນເມຍນີ້ ຊິເອົາຄົນປະມານໃດ? ສ່ຳກັນ. ສ່ຳກັນ. ເອົາແບບສ່ຳກັນກັບເຈົ້ານີ້ບໍ່? ໂດຍ. ງາມກວ່ານີ້ກໍບໍ່ເອົາ. ໂດຍ. ຢ້ານເຂົາບໍ່ມັກເຮົາເນາະ. ໂດຍ. ເອົາແບບວ່າຂີ້ຮ້າຍເຂົາງາມ ບໍ່ເໝາະສົມກັນ. ການຫຍອກກໍຄືກັນ. ແບບວ່າມັນບໍ່ໄດ້ເໝາະສົມກັບເຮົານະ. ເຮົາຂີ້ຮ້າຍ ຈົນ ບໍ່ມີຫຍັງ. ມັນແຕກຕ່າງກັນ ເນາະ. ສ່ວນເຂົາລະມີ ສ່ວນເຮົາລະບໍ່ມີ. ພີ່ນ້ອງ ເບິ່ງລົດນີ້ແຫຼະນ້ອງເນາະ ລົດເຮົານີ້ເນາະ. ໂດຍ. ຊິຂີ່ໄປດິນສາວນີ້ກໍບໍ່ໄດ້ນີ້ພີ່ນ້ອງ. ໂດຍ. ປຽບກັບບ້ານເຮົານີ້ກໍລົດໄຖ. ໂດຍ. ຊິຂີ່ລົດໄຖດິນຜູ້ສາວນີ້ກໍ ມັນຈັກແນວໃດຢູ່ເນາະ. ໂດຍ. ສະເພາະລົດລາວນີ້ ສະເພາະລົດນີ້ ລົດອັນເຮັດວຽກ. ໂດຍ. ລົດບຸກ ລົດແກ່ພີ່ນ້ອງເອີຍເນາະ ກາງຄືນມາຊິເອົາລົດນີ້ໄປດິນສາວນີ້ກໍບໍ່ກ້າຮອດໄປພຸ້ນແຫຼະວ່າຊັ້ນຊະ. ໂດຍ. ເນາະ ບໍ່ຕິນ້ອງເພິ່ນທີ່ບໍ່ໄປໃສນະພີ່ນ້ອງເອີຍ. ກະບໍ່ເປັນຫຍັງເນາະນ້ອງເນາະ. ໂດຍ. ເຈົ້າເຮັດວຽກເຮັດງານບຸກບຶງແບບນີ້ ເຈົ້າມີລະບຽບວິໄນໃນການເກັບເງິນເກັບຄຳແບບຊີ້ນີ້ ອີກບໍ່ດົນດອກພີ່ນ້ອງເອີຍເນາະ. ເຈົ້າອາດຊິມີລົດໃໝ່ທີ່ງາມໆຂີ່ເນາະ ແລ້ວກະມີຜູ້ທີ່ຮັບເຈົ້າໄດ້ໃນແບບທີ່ເຈົ້າເປັນເນາະ. ໂດຍ. ຖ້າວ່າເອົາລູກເອົາເມຍມານີ້ກໍຕ້ອງ ລູກເມຍກໍຕ້ອງເປັນຄົນລຸຄືກັນໄດ້ເນາະ ຈຶ່ງເອົາກັນໄດ້ເນາະ. ໂດຍ. ຄັນວ່າເອົາມາແລ້ວຊິຢູ່ເຮືອນຊື່ໆກໍບໍ່ໄດ້ເດ້ນີ້ເນາະ. ໂດຍ. ຕ້ອງເຮັດກັນ ທຳງານກັນ. ຕ້ອງທຳຊ່ອຍກັນ. ໂດຍ. ຖ້າເມື່ອຍກໍພັກກ່ອນ. ເອົາ ອັນ ອ້າຍຖາມອີກເລື່ອງໜຶ່ງແດ່ ອັນວ່າ ອ້າຍແຈ້ງເຈົ້າໄປມື້ວານນີ້ວ່າຊິເຮັດເຮືອນຄົວເຮືອນຫຍັງໃຫ້ເຈົ້ານີ້ນະ ເຈົ້າໄດ້ບອກພໍ່ເຈົ້າຢູ່ບໍ່? ບອກແລ້ວ. ລາວວ່າແນວໃດບາດນີ້? ລາວວ່າ ຕາມເຈົ້າໂລດ. ແນວໃດກໍເຮັດໂລດຊິບໍ່? ຢາກໄດ້ເຮືອນແບບໃດກໍຕາມໃຈເຈົ້າ ໃຫ້ເຂົາເຮັດໂລດ. ລາວບໍ່ໄດ້ຫ້າມບໍ່ວ່າ ໂອ້ ຂ້ອຍຢາກໄດ້ແບບເກົ່ານີ້? ບໍ່. ແບບນີ້ບໍ່ ແບບນີ້ບໍ່ເອົາ ໄປຊີ້ ລາວບໍ່ໄດ້ເວົ້າບໍ່? ບໍ່. ແບບວ່າສົມມຸດວ່າລາວຢູ່ນຳເຮົາ. ແບບວ່າ ກໍສຸດແລ້ວແຕ່ເຈົ້າຊີ້ນະເນາະ. ໂດຍ. ນ້ອງນີ້ແຫຼະເນາະ ຊິເປັນຜູ້ເອົາລູກເອົາເມຍມາ ແລ້ວກໍມາເບິ່ງພໍ່ນີ້ເນາະ. ໂດຍ. ເປັນລູກຊາຍຫຼ້າບໍ່ເຈົ້າ? ໂດຍ. ຈັກຄົນ ອັນອ້າຍເອື້ອຍນ້ອງເຈົ້າ? ເອື້ອຍຂ້ອຍເອົາຜົວຢູ່ບ້ານພະລອງ ອ້າຍຂ້ອຍໄປແລ້ວ ໄປທຳໂທດລ້າງກຳຊະ. ອໍ ມີສາມຄົນບໍ່ເຈົ້ານະ? ໂດຍ. ເອື້ອຍຜູ້ໜຶ່ງ ແລ້ວກໍບ່າວຄຳນີ້ເນາະ. ໂດຍ ອ້າຍ ແລ້ວກໍເຈົ້ານີ້. ໂດຍ. ສະແດງວ່າຜູ້ຊາຍສອງ ຜູ້ຍິງໜຶ່ງເນາະ. ຄອບຄົວລາວນີ້ພີ່ນ້ອງເອີຍ ຢູ່ບ້ານພະລອງພຸ້ນ ພວກອ້າຍຍັງບໍ່ເຄີຍເຫັນຈັກເທື່ອບໍ່ ເອື້ອຍເຈົ້າ? ຍັງບໍ່ເຄີຍເຫັນເນາະ. ໂດຍ. ກໍຕອນທີ່ ມື້ທີ່ສົນຄຳຂຶ້ນເຮືອນ ມັນມາຢູ່ຄືກັນ. ຢູ່ບ້ານພະລອງພຸ້ນພີ່ນ້ອງເອີຍ. ລາວເຮັດວຽກເຮັດງານຄືກັນ. ຍັງບໍ່ໄດ້ເຫັນເພິ່ນຈັກເທື່ອເນາະ ຈັກເປັນແບບໃດ. ເອົ້າ ມີໂອກາດແນະນຳໃຫ້ພວກອ້າຍເບິ່ງນີ້ເດີ. ໂດຍ. ຖ້າວ່າພົບພໍ້ເພິ່ນນີ້ເດ້ ເອື້ອຍຂ້ອຍຈັ່ງຊັ້ນຈັ່ງຊີ້ນະເນາະ. ໂດຍ. ເອົາ ພີ່ນ້ອງ ກໍເປັນລູກຊາຍຫຼ້າ ລູກຊາຍໂທນ ບາດທີນີ້ພີ່ນ້ອງເອີຍເນາະ ບຸກວຽກບຸກງານ ຖ່າຍທຳ. ໂອ້ ນຶກວ່າດິນຂອງເຈົ້າ ບໍ່ແມ່ນເນາະ. ບໍ່ແມ່ນ. ເພິ່ນເອົາໃຫ້ເຮັດຊື່ ໆ. ໂດຍ. ດິນຂອງເຈົ້າແທ້ໆເດ້ຊະນ້ອງ ບໍ່ໄດ້ມີບໍ່ ແບບວ່າຢູ່ໃນເຂດນຳໝູ່ນີ້ກໍມີຢູ່ບໍ່? ບໍ່ມີ ມີແຕ່ບ່ອນເຮືອນນັ້ນ. ມີແຕ່ເທົ່ານັ້ນ. ໂດຍ. ນີ້ດິນແບບວ່າເຂົາໃຫ້ເຮັດ ເຮັດຫຍັງກໍຕາມໃຈ ແຕ່ຂາຍເຂົາບໍ່ໃຫ້. ເຮັດໄດ້ຕະຫຼອດເນາະ ເຈົ້າຊິ ໂດຍ ປູກເຂົ້າປູກນ້ຳກໍແລ້ວແຕ່. ໂດຍ. ແຕ່ວ່າບັດຮອດມື້ຮອດຍາມເພິ່ນຢາກໄດ້ແລ້ວກໍໃຫ້ເພິ່ນຊີ້ເນາະ. ໂດຍ. ໂອ້ ເປັນເພິ່ນໃຫ້ຢືມດິນປູກສ້າງຊື່ໆ. ໂດຍ. ແບບວ່າເຂົາເຫັນເຮົາບໍ່ມີທີ່ດິນ ໜ້ອຍດຽວກໍບໍ່ມີ. ກໍເລີຍເພິ່ນເວົ້າວ່າເພິ່ນກໍໃຈດີນຳເຮົາ ເພິ່ນນັ້ນ ເພິ່ນຊ່ອຍເຮົານີ້ໃຫ້ປູກມັນປູກຫຍັງ ປູກກ້ວຍ ຫຍັງເຈົ້າບໍ່ມີ ກໍພໍຊ່ອຍທີ່ເຂົາຊ່ອຍໄດ້ນັ້ນດອກ. ເວົ້າເງິນເວົ້າຫຍັງເຂົາບໍ່ມີຄືກັນ ເຂົາວ່າ. ເອົາ ພີ່ນ້ອງເອີຍເນາະ ກະສູ້ວຽກສູ້ງານໂຕນີ້ຊະກ່ອນ ສ້ອມແຊມໂຕນີ້ກ່ອນເນາະ. ໂດຍ. ງົບພຽງພໍມາປຸບແຫຼະ ບ່າວຈັນຊິພາມ້າງເຮືອນຄົວເຈົ້າໄດ້ບັດນີ້ເດີ. ໂດຍ. ເນາະ. ໂດຍ. ຊິເຮັດແບບທີ່ບ່າວຈັນເວົ້າຫັ້ນກະງາມ ມີຫຼາຍຄົນເວົ້າຢູ່ ມັນກະປອດໄພ. ໂດຍ. ເນາະ ມັນປອດໄພ ອັນສຳລັບການຈູຟືນຈູໄຟ. ໂດຍ. ວ່າຊັ້ນຊະ. ດຽວຊິພາເຮັດ ພີ່ນ້ອງເອີຍ ຊິຄ້າຍໆກັບເຮືອນນ້ອງປາເນາະ ມີຄົວ ມີຫຍັງຢູ່ລຸ່ມ ແລ້ວກະເຮົາຈູຟືນຈູໄຟຢູ່ຕາລ່າງ. ໂດຍ. ທ່ຽວເອົາແລະ ທ່ຽວຂຶ້ນທ່ຽວລົງເອົາ. ໂດຍ. ເນາະ ຄ່ຳແລ້ວເຮົາເຮັດຂອງກິນອີ່ຫຍັງແລ້ວ ແລ້ວກະອັດໃສ່ລັອກໃສ່ກອນໄວ້ ແລ້ວຈັ່ງຂຶ້ນນອນເນາະ. ໂດຍ. ເອົາ ພີ່ນ້ອງເອີຍ ລຸ້ນກັນເນາະ. ໂດຍ. ພຽງພໍງົບສ່ຳໃດມາແລ້ວ ບ່າວຈັນຊິພານ້ອງສອນເພິ່ນຫາໝູ່ຫາພວກເພິ່ນມາມ້າງເນາະ. ໂດຍ. ມ້າງກໍ ໂອ້ ເປັນມື້ພຸ້ນແຫຼະຫັ້ນ ພີ່ນ້ອງເອີຍເນາະ. ເອົາ ຕິດຕາມເບິ່ງຊົມກັນ EP ຕໍ່ໄປ ພີ່ນ້ອງເອີຍ. ສຳລັບ EP ນີ້ເນາະ ໃຫ້ນ້ອງເພິ່ນເຊົາເມື່ອຍເຊົາມຶນກ່ອນ ເພິ່ນຊິປູກເບິດນີ້ເນາະ. ໂດຍ. ໂອ້ຍ ເອົານ້ອງ ໂອເຄ ຫານ້ຳຫາທ່າມາໃຫ້ກິນກ່ອນສະບາດນີ້. ໂດຍ. ເນາະ ສະບາຍດີປ້າລຸງກ່ອນ. ສະບາຍດີປ້າລຸງ. ຂອບໃຈຫຼາຍໆເດີ ທີ່ມາເບິ່ງຊ່ອງຂ້ອຍ ແລະ ທຸກຄົນທີ່ມາຕິດຕາມຊ່ອງຂ້ອຍ. ໂດຍ. ຂໍໃຫ້ຕິດຕາມໄວໆນະເດີ ກົດໄລນະເດີ. ໂອ້ຍ ຂອບໃຈຫຼາຍໆ ຂອບໃຈຫຼາຍໆເນາະ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍເນາະ ນ້ອງເພິ່ນກະ ໂອ້ ເນາະ ມີລະບຽບວິໄນໃນການເຮັດວຽກເຮັດງານ ແລະກະການເວົ້າການຈາກະສຸຂຸມ ພີ່ນ້ອງເອີຍເນາະ. ກະສົມແລ້ວທີ່ FC ຫຼາຍຄູ່ຫຼາຍຄົນມັກແພງຂອງລາວເນາະ ພີ່ນ້ອງເນາະ. ເອົາ ຢາກສະໜັບສະໜູນນ້ອງເພິ່ນໃຫ້ມີຊີວິດທີ່ດີຂຶ້ນກວ່ານີ້ ກະຍິນດີ ພີ່ນ້ອງເອີຍເນາະ. ທາງບ່າວຈັນຊິເປັນສະພານບຸນໃຫ້ແລ້ວກັນເນາະ. ລຸ້ນກັນຕໍ່ໄປວ່າເຮືອນຊານຂອງລາວຊິງົດຊິງາມສ່ຳໃດເນາະ. ຕິດຕາມເບິ່ງ EP ຕໍ່ໄປແລ້ວກັນ ພີ່ນ້ອງເນາະ. ສຳລັບມື້ນີ້ ຂໍມຸກຂອບໃຈຫຼາຍໆເດີເນາະ ທີ່ຕິດຕາມຮັບຊົມຊ່ອງຂອງບ່າວຈັນ ພີ່ນ້ອງເອີຍເນາະ. ກະຂອບພະຄຸນຫຼາຍໆທີ່ກົດໄລກົດແຊ ຂອບພະຄຸນທີ່ຄອມເມັນສິ່ງດີໆເຂົ້າມາ ຕິເຕືອນເຂົ້າມາເນາະ. ເອົາ ຢາກໃຫ້ນ້ອງສອນປ່ຽນແປງແບບໃດ ຢາກໃຫ້ນ້ອງເພິ່ນເຮັດແບບໃດແດ່ ແນະນຳເຂົ້າມາໄດ້ສະເໝີ ພີ່ນ້ອງ. ນ້ອງເພິ່ນຊິປັບຊິແປງໃຫ້ເນາະນ້ອງເນາະ. ໂດຍ. ເອົາ ສະບາຍດີ. ສະບາຍດີ ເນາະ. ເອົາ ໄປກ່ອນມື້ນີ້ພີ່ນ້ອງ ສະບາຍດີເດີ. ໄປ ພີ່ນ້ອງເອີຍ ປູກມັນ ໂດຍ ຊ່ອຍນ້ອງເພິ່ນກ່ອນ. ໂອ້ຍ ເນາະ ເອົາ ພີ່ນ້ອງເອີຍ.